ະບາຍດີ. ຢູ່ໃສ? ຖຽງເຈົ້າຢູ່ໃສ? ມາແຕ່ໃສ? ກຳລັງຊິໄປຫາອ້າຍແລ້ວ. ໂອ້ ໂອເຄ ໂອເຄ ໄປ ໄປ ໄປ. FC ເຈົ້າເດີ FC ເຈົ້າເດີ. ຮູ້ຈັກເຮົາບໍ່? ຮູ້ຈັກ ເຮົາເບິ່ງຢູທູບ. ໄປໃສ ໄປໃສ? ໄປຫາໝູ. ໝູເສຍ. ໂອ້ ຢູ່ໃນນີ້ ເປັນຕາໜາວອີ່ຫຼີດອກ ພີ່ນ້ອງ ກັບມັນໜາວນີ້ ມື້ສອງມື້ນີ້. ໂອ້ ຢູ່ໂນນ ຢູ່ພຸ້ນ ເປັນຄ້ອຍລົງເນາະ ເນາະ. ເອີຍ. ດຽວຊິຂໍຂຶ້ນເບິ່ງທີ່ພັກອາໄສນ້ອງໆເພິ່ນກ່ອນ. ເຈົ້ານອນຢູ່ໃສ? ຢູ່ນີ້. ນອນຢູ່ພີ້ເລີຍ? ໂດຍ. ປ້າ ນອນຮັບລົມເລີຍ. ຍັງບໍ່ໜາວ ມັນຊິບໍ່ໜາວພິລຶກບໍ່? ໜາວ. ເປັນ ເຜືອກຫຍ້າ. ເປັນຫຍ້າເນາະ ເປື່ອຍໄປເລີຍ. ເປັນປຶບ ແລ້ວກໍເປັນຝາໄມ້ກະພາກນະ. ສະຫຼຸບນ້ອງເພິ່ນນອນຢູ່ນີ້. ໂດຍ. ແຕ່ວ່າຍາມຝົນຫັ້ນແຫຼະຊິບໍ່ໄຫວ ແຕ່ວ່າຍາມນີ້ກໍບໍ່ແລງເບິ່ງກວ່ານີ້. ມັນໜາວ. ໜາວ ບໍ່ແມ່ນງ່າຍ. ໄປພີ່ນ້ອງໄປ ທັກທາຍສະບາຍດີກັນຍາມຕອນແດດອ່ອນໆເດີພີ່ນ້ອງເດີ ຊ່ວງແລງໆ. ພໍດີບໍລີກຳລັງເດີນທາງເຂົ້າໄປ ຕາມໄປຫານ້ອງຄົນໜຶ່ງເນາະ ນ້ອງທີ່ເພິ່ນຂາຍຂຽດ ອັນຢູ່ຮິມທາງມື້ວານນີ້ແຫຼະ ຜູ້ໃສ່ເສື້ອແດງໆນະ ນ້ອງຊື່ນ້ອຍບໍ່ ຫຼືຊື່ອີ່ຫຍັງຈັກຢ່າງນີ້ແຫຼະ. ທາງທີມງານເຂົ້າມາກ່ອນແລ້ວ ນ້ອງນິວ ທາງບ່າວຍາວ ບ່າວຕູນ ບ່າວໄລ ແລ້ວບັດນີ້ແຫຼະ ບ່າວລີກຳລັງເຂົ້າມານຳຫຼັງເນາະ. ນ້ອງທາງທີມງານສົ່ງໂລເຄຊັນໃຫ້ ແຕ່ວ່າມັນບໍ່ມີສັນຍານແດ່ ໂທຖາມກັນດຶກກະທຶກກີ້ນີ້ກໍໄດ້ ກໍຍັງມາບໍ່ທັນຮອດຢູ່. ມາກັບບ່າວແກ້ວ ພີ່ນ້ອງ ບ່າວແກ້ວຂັບລົດນຳໜ້າໄປ ລົດຈັກ ຈັກຊິແມ່ນຖຽງນາໂຕໃດ. ມາກໍບໍ່ໄກປານໃດດອກ ແຕ່ທາງມັນຄ່ອນຂ້າງຊິຍາກໜ້ອຍໜຶ່ງ. ທາງມັນບລັອກຊອກແຊກ ແລ້ວກໍທາງຮ່ອມໆແດ່ ຈັກຊິແມ່ນໂຕໃດບາດ. ເອີຍ ກ່ອນເດີ ບ່າວແກ້ວໄດ້ ບ່າວແກ້ວນຳໜ້າໄປແລ້ວ. ບ່າວລີລົງຄລິບໄປມື້ວານນີ້ ກໍມີພໍ່ແມ່ພີ່ນ້ອງໃຫ້ຄວາມສົນໃຈກັນ ປ້າໂທ້ ຖະຫຼົ່ມທະລາຍຫຼາຍແຮງພີ່ນ້ອງເອີຍ. ຫຼາຍຄົນກໍວ່າຢາກໃຫ້ມາຕາມເບິ່ງແດ່ ມາເບິ່ງທີ່ພັກອາໄສ ທີ່ຢູ່ຂອງນ້ອງເພິ່ນແດ່ວ່າເປັນແນວໃດວ່າຊັ້ນ. ເພາະວ່ານ້ອງເພິ່ນເວົ້ານຳບ່າວລີວ່າບໍ່ມີເຮືອນ ຢູ່ແຕ່ນາວ່າຊັ້ນ ນາແມ່ເຖົ້າເນາະ. ດິນດອນຕອນຫຍ້າບໍ່ມີ ເຮືອນຊານຕົວເອງນະບໍ່ມີ ອັນ ບໍ່ມີເຮືອນຢູ່ນະ ຢູ່ນຳເພື່ອນແມ່ເຖົ້າ ເວົ້າງ່າຍໆຊະພີ່ນ້ອງເອີຍ. ໄປໆ ກຳລັງເດີນທາງໄປພີ່ນ້ອງເອີຍ ໄດ້ບ່າວແກ້ວມາເປັນໝູ່ເນາະ ໂທຫາກັນ. ໄປໆ ທາງທີມງານອອກກ່ອນແລ້ວ ຄືຊິໃກ້ເຂົ້າມາແລ້ວບໍ່ ຫຼືວ່າຈັ່ງໃດ? ນ້ອງເພິ່ນວ່າມັນສຸດທາງເລີຍ ຖຽງນ້ອງເພິ່ນນະວ່າຊັ້ນ ນ້ອງນິວວ່າ. ໄປໆ ໄປເບິ່ງກ່ອນ. ໂອ້ ບ່າວແກ້ວລົງເອົາຕໍໄມ້ອອກໃຫ້ບໍ່? ໂອ້ຍ ທາງກໍແຄບຢູ່ ເປັນທາງລົດໄຖເດ້ພີ່ນ້ອງເອີຍ ແຕ່ກໍພໍມາໄດ້ຢູ່ ແຕ່ວ່າເປັນທາງລົດໄຖ ທາງມານີ້ ບໍ່ແມ່ນທາງລົດຈັກ ບໍ່ແມ່ນທາງລົດໃຫຍ່ປານໃດ ແຕ່ວ່າມັນກໍກວ້າງແດ່ຢູ່ ພໍໄດ້ຢູ່ ແຕ່ກໍເອົາລົກຊົກເຊັກແຫຼະ ບາງໝ່ອງກໍຮ່ອມ. ເບິ່ງກັນເດີ. ໂອ້ ຢູ່ໄກອີ່ຫຼີ ຫັ້ນເດ້ ຫັ້ນເດ້ ຄືຊິແມ່ນບໍ່ ຜູ້ເສື້ອແດງໆນັ້ນບໍ່? ຍັງໃສ່ເສື້ອແດງໂຕເກົ່າຢູ່ ຄັນວ່າຊິແມ່ນໄດ໋ ເບິ່ງກ່ອນ. ບ່າວແກ້ວເລີຍແລ້ວບໍ່? ບໍ່ໄດ້ຈັກເຂົານ້ອງບໍ່ຊ້ຳ. ໂຕໃດເດ້ບາດນີ້ ນີ້ບໍ່? ແມ່ນລະຕິ. ໂອ້ ໂອເຄ. ສະບາຍດີ. ຢູ່ໃສ? ຖຽງເຈົ້າຢູ່ໃສ? ມາແຕ່ໃສ? ກຳລັງຊິໄປຫາອ້າຍແລ້ວ. ໂອ້ ໂອເຄ ໂອເຄ ໄປ ໄປ ໄປ. ຢູ່ນີ້ບໍ່? ເພາະວ່າບ່າວລີໃຫ້ທາງທ້າວນິວ ນ້ອງນິວເພິ່ນຫັ້ນແຫຼະ ໂທໃຫ້ນ້ອງເພິ່ນຍ່າງມາລັດແດ່ວ່າຊັ້ນ. ບໍ່ຈັກ ບ່າວລີກໍໄດ້. ໃສ ບ່າວແກ້ວໄປຮອດໃສແລ້ວນະ? ລົງໄປທຸກທີບແລ້ວບໍ່? ໂອເຄ ໂອເຄ ໄປ ໄປເບິ່ງກ່ອນ. ໃສ່ເສື້ອແດງປິດປີ. FC ເຈົ້າເດີ FC ເຈົ້າເດີ. ຮູ້ຈັກເຮົາບໍ່? ຮູ້ຈັກ ເຮົາເບິ່ງຢູທູບ. ໄປໃສ ໄປໃສ? ໄປຫາໝູ. ໝູເສຍ. ໝູເສຍ. ຢູ່ໃສ? ຢູ່ນາຢູ່ໃສ? ເຮືອນຢູ່ໃສ? ນາຂ້ອຍຢູ່ ໂອເຄ ໂອເຄ ມາຢ້ຽມນ້ອງເພິ່ນນີ້ນະ ນ້ອງຫຍັງ ນ້ອງນ້ອຍບໍ່ ນ້ອງຫຍັງ? ນ້ອງອິ້ວ. ເອົ້າ ໂອເຄ ໜ້າໃກ້ກັນນີ້. ໂອເຄ ໂອເຄ ຢູ່ດີມີແຮງເດີ ປີໃໝ່ ຂອບໃຈຫຼາຍໆ ເຈົ້າ ເຈົ້າ. ລາວດຽວຜ່ານກະຈົກກະເຫັນບອລລີ ສະບາຍດີບອລລີວ່າຊັ້ນ. ຢູ່ໃນນີ້ເນາະ. ໂອເຄ ເບິ່ງ ຈອດລົດໄວ້ນີ້ກ່ອນ ເຂົ້າໄດ້ຢູ່ບໍ່ ລົດກະໄດ້ ຄືທາງກະຊິແຄບໆແດ່. ໂອເຄ ມາພີ່ນ້ອງ ໂອ້ຍ ຢູ່ນີ້ບໍ່ ໝ່ອງພັກໝ່ອງເຊົາເພິ່ນ. ໂອ້ຍ ບັນຍາກາດຊຸ່ມເຢັນພີ່ນ້ອງເອີຍ. ທາງພີ້ກະເປັນປ່າໄມ້ວິກເນາະ. ບ່າວແກ້ວໄປອາດລາດເບິ່ງຊົງ ເລີຍໄປແລ້ວ. ໄປຮອດໃສເດ້ບາດນີ້ ບໍ່ໄດ້ດຽວຫຼັງຈັກເດ້ເບິ່ງຫາ. ແມ່ນແລ້ວ ມາແລ້ວບໍ່ ເບິ່ງກ່ອນ. ຄືຊິແມ່ນລະສຽງລົດຫາ. ຢູ່ໃສນ້ອງ ໝ່ອງຢູ່ ຢູ່ນີ້ບໍ່? ໂດຍ. ໂອ້ ປ້າ ແຕ່ຊິໜາວບໍ່ໂທອັນນີ້ເນາະ. ອັນນີ້ໃໝ່ນີ້ ໃສ່ເສື້ອແດງໂຕເກົ່າຢູ່ ໂຕເກົ່າຫຼືໂຕໃໝ່? ໂຕເກົ່າ ໂຕເກົ່າ. ເພ ເພ ມາເພ ເລີຍແຫຼະ. ເອີຍ ດຽວຖ້າລາວກ່ອນແປັບໜຶ່ງ. ອັນນີ້ບໍ່ ບໍລິເວນນາທີ່ເຈົ້າເຮັດນະ? ແມ່ນ. ອ້ອມຮົ້ວໄວ້ນີ້ ນາໂຄກອັນນີ້ເນາະ. ແມ່ນ. ມັນກະເຂົ້າບໍ່ປານໃດແຫຼະ ຄຳວ່ານາໂຄກນີ້ພີ່ນ້ອງເອີຍ. ຝົນຕົກມາ ບັດຍາມມັນເປັນໝາກກະມີແຕ່ປວກລະກິນ. ເຂົ້າມັນຊິບໍ່ງາມປານໃດ. ໜອງອັນນັ້ນກະໄດ້. ໂດຍ. ຄືແຫ້ງແລ້ງຄັກແທ້ ໜອງກະໄດ້ ບໍ່ມີຮອດນ້ຳໃດພີ່ນ້ອງເອີຍ. ຂີ່ເຂົ້າມາພີ້ກະໄດ້ ຍ່າງເຂົ້າມາບໍ່? ໂອເຄ ໄດ້ແລ້ວ ໄປ. ຢູ່ຖຽງກັບໃຜນະ? ແມ່. ພໍ່ເດ? ໄປກ່ຽວຫຍ້າ. ໄປກ່ຽວຫຍ້າ. ໂດຍ. ໂອ້ ຢູ່ໃນນີ້. ເປັນຕາໜາວອີ່ຫຼີດອກພີ່ນ້ອງ ກັບມັນໜາວນີ້ ມື້ສອງມື້ນີ້. ໂອ້ ຢູ່ໂນນ ຢູ່ພຸ້ນ ເປັນຄ້ອຍລົງເນາະ ເນາະ. ໂດຍ. ຢູ່ໃນນີ້ມີຈານ ມັນຕາຍແລ້ວ ໂທລະທັດພ້ອມ. ມັນຕາຍແລ້ວ. ໃຊ້ຫຍັງເບິ່ງ ອັນນີ້ບໍ່? ບໍ່ ເບິ່ງບໍ່ໄດ້ ມັນຕາຍແລ້ວ. ຕະກີ້ເບິ່ງຫຍັງ ເບິ່ງແບບໃດນັ້ນລະ? ເບິ່ງໜັງ ມີໂທລະທັດ ແຕ່ດຽວນີ້ມັນຕາຍແລ້ວ ແລກທີ່ຫວຽດລະ. ບໍ່ ອ້າຍ ອັນໃຊ້ ເຈົ້າໃຊ້ໄຟຫຍັງເບິ່ງ ຄວາມໝາຍຫັ້ນນະ? ໄຟອັນນີ້ບໍ່? ບໍ່. ມີໄຟຟ້າຮອດບໍ່ ຫຼືວ່າແນວໃດ? ອັນນີ້ຊື້ມາແຕ່ພ້ອມອັນໂທລະທັດ ແຕ່ວ່າໂທລະທັດຕາຍ ອັນນີ້ກະຕາຍ ແລ້ວຊື້ໄຟໂຊລາເຊວ ກ້ານຊື່ໆ. ຢ່າດອກ. ສະບາຍດີເດີ ບ່າວແກ້ວເດີ. ໂອ້ຍ ສະບາຍດີ. ໂອ້ ແລ່ນໄປພຸ້ນ ເລີຍໄກບໍ່? ແມ່ນ. ໂອເຄ ໂອເຄ. ຫາກະມຸງສັງກະສີໃໝ່ບໍ່ເນາະ? ຄືຊິຍັງມີໃໝ່ແດ່ຢູ່. ຈັກໜ້ອຍຈັ່ງຂຶ້ນໄປເບິ່ງ. ຊິມາພີ້ກະໄດ້ ໄປນຳແມ່ເຈົ້າພີ້ກະໄດ້. ຮະ ກະດີຄືກັນ ຫາໄດ້ຊະ. ຜູ້ນີ້ແມ່ເນາະ. ໂດຍ. ສະບາຍດີເດີແມ່ເດີ. ສະບາຍດີລູກ. ຄືວ່າເຄີຍເຫັນຢູ່ ຄຸ້ນໆໜ້າລາວຢູ່. ກະຊິເຄີຍເຫັນກະໝ່ອງຂາຍຫັ້ນແຫຼະ. ແມ່ໄປຂາຍເລື້ອຍບໍ່? ບໍ່ ກະບັດໄປເລື້ອຍເດ້ລູກ. ໂອເຄ ໂອເຄ. ເປັນສອງສີ່ສາມທິດແລ້ວແມ່ໄປເທື່ອໜຶ່ງ. ບໍ່ ກະຄຸ້ນຢູ່ ເພາະນາແພກເຮົາເຂົ້າເລື້ອຍນະ ຄວາມໝາຍວ່າຕະກີ້. ມາຜິງໄຟມາ ພີ່ນ້ອງມາ. ພໍ່ເຈົ້າໄປກ່ຽວຫຍ້າ? ແມ່ໄປກ່ຽວຫຍ້າ. ໄປກ່ຽວຫຍ້າມາ ມຸງນີ້ເດ້ ມັນຮົ່ວແລ້ວ. ມາມຸງຖຽງ. ເຈົ້າ ເຈົ້າ. ກິນເຂົ້າກິນນ້ຳກັບຫຍັງແມ່ມື້ນີ້? ກິນແລ້ວບໍ່ເຂົ້າ? ກິນອັນໂຕອ້າຍເອົາມາຝາກມື້ກີ້ນີ້ ຈັກອີ່ຫຍັງບໍ່ຮູ້. ກິນໂຕລູກມາຝາກອັນເດ້ ຫວ່າງໜຶ່ງນີ້ແຫຼະລູກ. ບໍ່ນິວບໍ່? ແມ່ນບໍ່? ສາມສີ່ຄົນມາ. ແມ່ນ. ບໍ່ຈື່ບໍ່? ຄືວ່າຄຸຍກັນຢູ່. ບໍ່ຈື່ຊື່ ບໍ່ຈື່ຊື່ຊ້ຳ. ຜູ້ບ່າວໄດ້ຫາພຸ້ນນະ. ບ່າວຍາວ ບ່າວນິວ ບ່າວໄລ ບ່າວຕູນ ມາສີ່ຄົນຫະ. ເພິ່ນມາກ່ອນ. ຍັງບໍ່ຈື່ນັ້ນ. ເຈົ້າ ເຈົ້າ. ຢູ່ນີ້ປະຈຳ ປະຈຳ ຕະຫຼອດແລ້ງຕະຫຼອດຝົນ. ໂດຍ. ເຈົ້າ. ນາເຮັດອັນນີ້ ບໍລິເວນນີ້ ເບິ່ງນາລາວ ພີ່ນ້ອງເອີຍ. ແມ່ນ ເປັນນາໂຄກ. ໂດຍ ຢູ່ນາໂຄກ. ໄດ້ຈັກສອບແມ່ປີນີ້? 25 25 ສອບ. 25 ສອບ. ໂດຍ. ຍັງຈັກສອບນະ? ຍັງສີ່ສອບບໍ? ຍັງສີ່ສອບ. ແມ່ກິນໝົດໄດ້ຫຼາຍກວ່າ ຍັງສີ່ສອບລູກເອີຍ. ໂດຍ ບໍ່ກຸ້ມແລ້ວຊະເນາະ ຊິໄດ້ຫາຊື້ກິນແລ້ວບັດນີ້. ແມ່ນ. ເຈົ້າ ເຈົ້າ. ບໍ່ໄດ້ໄປຫາຂຽດບໍ່ຊະມື້ນີ້ນະ? ບໍ່ ເມືອຂາຍຂຽດເດ້. ໄປຂາຍຢູ່ມື້ນີ້ກໍໄດ້? ເມືອຂາຍຢູ່ບ້ານພຸ້ນ. ນ້ອງຂາຍໝົດເລີຍ. ຂາຍໝົດໄປກ່ອນມື້ຄືນນີ້. ບໍ່ເບິດໄດ້ແລ້ວ ເພາະວ່າອ້າຍຊື້ນຳເບິດ ນຳເບິດໄປ ເບິດແລ້ວ. ແລ້ວໄປກ້ານໃໝ່ອີກ. ແມ່ນ ໃຜໄປກ້ານ? ເຮົາ ແລ້ວກະນ້າສາວ. ໄປທາງໃດ? ທາງໃດ? ຫ້ວຍ ຫ້ວຍພຸ້ນ ລົງພຸ້ນ ແລ້ວກະເລາະລົງໃຕ້ພຸ້ນ. ແຕ່ໜາວໆ ຊິຂຽດອອກບໍ່? ມື້ອອກ ມື້ບໍ່ອອກ ມື້ອອກກະໄດ້ ມື້ບໍ່ອອກກະ ໄດ້ຈັກພັນມື້ນີ້? ໄດ້ 60. ໄດ້ 60 ພັນ. ເພາະເຂົາເຈົ້າວ່ານ້ອງນັ້ນເດ້ ໜາວຂຽດບໍ່ອອກລາວວ່າ ນ້ອງບຸນມາ. ຢູ່ໃນນີ້ເນາະ ມີຫຍ້າ ມີທາງລຸ່ມນັ້ນ ຫ້ອງນາໃຜຊັ້ນນະ? ນາພໍ່ເຖົ້າ. ນາພໍ່ເຖົ້າ. ຕ່າງຫາກອີກອັນນັ້ນເນາະ. ຕ່າງຫາກອີກ. ໂດຍ ໂດຍ ຂໍອະນຸຍາດ ພາອ້າຍຂຶ້ນ ຂໍອະນຸຍາດເດີແມ່ເດີ ຂໍຂຶ້ນເບິ່ງໝ່ອງພັກໝ່ອງເຊົາແດ່ ຢູ່ແບບໃດອັນນີ້ ເບິ່ງມາ ນີ້ກໍໄດ້ບໍ່ແກ້ວ. ອັນນີ້ຖັງໃສ່ນ້ຳຫຍັງອັນນີ້ລະ? ນ້ຳກິນ. ນ້ຳກິນເຈົ້າອັນນີ້. ໂດຍ. ນ້ຳມາແຕ່ໃສນ້ຳກິນ? ຕັກຢູ່ພຸ້ນ. ມີໄຂ່ມົດແດງນຳ. ໂດຍ. ໃຜເປັນນີ້? ແມ່. ແມ່ເຈົ້າ. ຢາສີຟັນ ສະບູ ລ້າງໜ້າຢູ່ນີ້ເລີຍ. ເຈົ້າ. ໄປ ພາຂຶ້ນເບິ່ງ ຂໍອະນຸຍາດເດີ. ໂດຍ. ດຽວຊິຂໍຂຶ້ນເບິ່ງທີ່ພັກອາໄສນ້ອງໆເພິ່ນກ່ອນ. ເຈົ້ານອນຢູ່ໃສ? ຢູ່ນີ້. ນອນຢູ່ພີ້ເລີຍ? ໂດຍ. ປ້າ ນອນຮັບລົມເລີຍ. ແຮງບໍ່ໜາວ ມັນຊິບໍ່ໜາວພິລຶກບໍ່? ໜາວ. ໂອເຄ. ອັນນີ້ບໍ່ມຸ້ງກາງເຈົ້າ? ໂດຍ. ກໍຊິບໍ່ໄດ້ກາງຕິດຽວນີ້ເນາະ. ບໍ່. ອັນນີ້ລະແມ່ນພໍ່ກັບແມ່ນອນຢູ່ໃນນີ້. ໂດຍ. ອັນ ໃສ່ ໜຶ້ງເຂົ້າຢູ່ໝ່ອງແມ່ພຸ້ນບໍ່? ໂດຍ. ຍາມຝົນເດ້? ເຂົ້າມາຈຸຢູ່ຕາລາງ. ຢູ່ຕາລາງນີ້. ໂດຍ. ໄປເບິ່ງພຸ້ນ. ອັນນີ້ລະໝ່ອງ ເຮັດກິນ ໝ່ອງກິນເຂົ້າ. ໝ່ອງລ້າງຖ້ວຍລ້າງຊາມຢູ່ໃນນີ້. ໂດຍ. ໂອເຄ ມີຮອດໝາກພິກຢູ່ເທິງ ນ້ຳຍ່າງຢູ່ເປັນໝາກພ້ອມ. ໂອເຄ ໂອເຄ ພີ່ນ້ອງເອີຍ ຕິບເຂົ້າອັນນີ້. ໂດຍ. ຂາດບໍ່ໄດ້ຕິບເຂົ້າກໍໄດ້. ເຂົ້າຍັງສ່ຳນີ້. ໂດຍ. ຂໍໂທດເດີ ເປີດໃຫ້ອ້າຍເບິ່ງນີ້. ໂອ້ຍ. ຍັງຈັກສອບເຈົ້າວ່າກີ້ນີ້? ຍັງຫ້າ. ກິນ ເຈົ້າເວົ້າໃໝ່ກີ້ນີ້ວ່າຍັງສີ່. ມັນເພີ່ມມາສອບໜຶ່ງ. ໂອເຄ ລົງກໍຕິ. ອັນນີ້ທີ່ໄຟທີ່ເຈົ້າໃຊ້? ໂດຍ. ຍາມມື້ຄືນ? ແມ່ນ. ມີດອກດຽວນີ້ບໍ່ລະ? ໂດຍ. ອັນນີ້ຂາດແລ້ວກໍແລ້ວ. ໂດຍ. ໂອ້ຍເນາະ. ນັ່ງລົງໃນນີ້ກໍໄດ້ ໃຫ້ຄຸຍນຳແດ່ຈັກໜ່ອຍ. ຫຍັບເຂົ້າໄປໃນກໍໄດ້ ມຸມກ້ອງອ້າຍມັນຊິບໍ່ໄດ້. ໂອເຄ ຈື່ກັນຢູ່ຕິ? ຈື່. ຈື່ອ້າຍຢູ່ເນາະ. ໂອເຄ ເໝົາຂຽດຊ່ອຍນ້ອງເພິ່ນມື້ວານ ພີ່ນ້ອງເອີຍ. ມາຮອດອັນມືດບໍ່? ຄ່ຳມືດຊຸ່ມພຸ້ນແຫຼະ. ໂອ້ ບໍ່ຢ້ານຕິ? ຢ້ານ. ຢ້ານຕາຍຄັກ. ຮູ້ສຶກຜິດແລ້ວບັດນີ້. ພີ່ນ້ອງບາງຄົນວ່າຄືບໍ່ໄປສົ່ງນ້ອງເພິ່ນແດ່ວ່າຊັ້ນ. ນ້ອງເພິ່ນວ່າມັນໄກ. ເບົາລີກໍເລີຍວ່າລົດລາງກໍຢ້ານຈັກແນວໃດ ຈັກຊິເຂົ້າໄດ້ບໍ່ໄດ້. ໄດ້ຍິນນ້ອງເພິ່ນວ່າມື້ວານຫັ້ນນະ ກໍເລີຍວ່ານ້ອງເພິ່ນຄືຊິຮູ້ຈັກຕາມໄຮ່ຕາມນາ ຫຼືວ່າເລາະມາຕາມຖຽງຄົນຫັ້ນນະ. ກະປ່ຽວບໍ່? ເປັນຕາຢ້ານບໍ່? ເອົາແລ້ວ ເຂົາເຈົ້າວ່າເຫັນຄົນຂີ້ບ້າວ່າ. ຫາ ແມ່ເດ້ຫາຢູ່ບ້ານວ່າຫາຮ້ອນຫາຮ້ອນ. ຫາເຈົ້ານະ. ຫາອອກມາຄາຍຄຽດເດ້ແມ່ ໄປເຮືອນງານ ໄປເຮືອນດີ. ໄປຫາເລາະຢູ່ບ້ານພຸ້ນ ເຈົ້າເພິ່ນອອກມານາກ່ອນ ແລ້ວລົງກັນບັດນີ້. ໂດຍ ໄດ້ຍິນເຈົ້າເວົ້າສູ່ອ້າຍຟັງມື້ວານນີ້ວ່າພໍ່ເຈົ້າເພິ່ນກໍບໍ່ຄ່ອຍແຂງແຮງເນາະ ບໍ່ຄ່ອຍສົມບູນປານໃດ ແຕ່ວ່າກໍໄປກ່ຽວຫຍ້າກ່ຽວຫຍັງກໍໄດ້ບໍ່? ໄດ້. ຍາມໃດລາວມາ? ໄດ້ມາແລ້ວແບບລາວກິນຢາລະງັບຫັ້ນນະ. ໂອ້ ໄລ່ງົວມາຫັ້ນບໍ່? ແມ່ນ. ໂອເຄ ຕອນອ້າຍໆເພິ່ນມາຫັ້ນ ລາວມາແລ້ວບໍ່? ຍັງ. ຍັງບໍ່ທັນມາຊ້ຳ. ໂອເຄ ພີ່ນ້ອງ ພໍດີແລ້ວ ຊິໄດ້ເຮັດເບິດທຸກຄົນເລີຍເນາະ. ເຈົ້າໃຊ້ນ້ຳໃຊ້ໃນຢູ່ໃສນີ້ນາງ? ນ້ຳຫ້ວຍພຸ້ນ ລົງໄປລຸ່ມພຸ້ນຊະ. ໂອ້ ພຸ້ນໄກບໍ່? ໄກ. ໂອເຄ ໂອເຄ ຈະພາໄປເບິ່ງນີ້ເດີ ວ່າເລີຍເດີ ພາໄປຕັກນີ້ເດີ. ໄດ້. ນ້ຳກິນບໍ່ ຫຼືນ້ຳໃຊ້ເຈົ້າ ແບບໃດ? ນ້ຳອາບຢູ່ພຸ້ນ ນ້ຳກິນຢູ່ພີ້. ເອົ້າ ຫຼາຍໝ່ອງຫຼາຍບ່ອນ. ໂດຍ ກິນເຂົ້າກັບຫຍັງມື້ນີ້? ອີຫຍັງວະ ຂອງອ້າຍນະມາໃຫ້. ອ້າຍຫຍັງ? ອ້າຍຫຍັງ? ອ້າຍນິວ. ແມ່ນ. ເພິ່ນເອົາຫຍັງມາໃຫ້? ເອົາອີຫຍັງ ປາທູ ແລ້ວກະຜັດໝູນີ້ແຫຼະ. ປາທູກັບຜັດໝູ ໂອເຄ. ບໍ່ຈື່ຊື່ລາວ. ລືມ. ເຈົ້າ ເຈົ້າຢູ່ນີ້ຈັກປີລະ? ແຕ່ເຮົາຢູ່ແຕ່ນ້ອຍໆ ຢູ່ນີ້ນະ. ນ້ອຍສ່ຳໃດ? ແຕ່ເກີດເລີຍບໍ່ ຫຼືວ່າຈັ່ງໃດ? ແຕ່ເກີດເລີຍ. ໃຫຍ່ມາກໍຢູ່ນີ້ປະຈຳເລີຍ. ແມ່ນ. ແຕ່ເບິ່ງຄືຊິ ຄືບໍ່ມີເສື້ອມີຜ້າ ມັນກໍ ຂໍໂທດເດີ. ໂດຍ. ມັນກໍມີແບບວ່າມີກໍມີ ກໍບໍ່ຫຼາຍຫັ້ນນະພີ່ນ້ອງ. ມີຜ້າຫົ່ມ ຜ້າຫົ່ມນີ້ຄືຊິແລກ ແລກໝາ ແລກໝາ ເພາະວ່າກໍເຄີຍຜ່ານມາຢູ່ ອ້າຍກໍໄດ້ ຢູ່ນາແຕ່ເກົ່າເດ້. ໂດຍ. ຫວຽດເຂົາເຈົ້າມາແລ້ວກໍແລກໝາ ເອົາໝາແລກ. ໂອເຄ ພີ່ນ້ອງ ໜາວບໍ່ເວົ້າແລ້ວຍາມມື້ຄືນເນາະ. ແມ່ນ ນ້ຳໝອກລົງມາແບບ ຖຽງນ້ຳໝອກ ແລ້ວກໍສັງກະສີມັນເຢັນເດ້. ໂດຍ. ຍາມໃດລຳບາກສຸດ? ຍາມຝົນ ຍາມຮ້ອນ? ຍາມຝົນ ມັນຜະ. ຍາມຝົນເຈົ້າກໍນອນຢູ່ຫັ້ນ? ແມ່ນ. ມັນກໍຜະເບິດແຫຼະ. ມຸງແຕ່ເຫິງແລ້ວບໍ່ ອັນສັງກະສີເຈົ້ານີ້? ຫາກໍມຸງນີ້ ຫວ່າງຕອນກ່ຽວເຂົ້ານີ້ແຫຼະ. ໂດຍ. ມັນກໍຍັງໃໝ່ແດ່ຢູ່ພີ່ນ້ອງ ແຕ່ວ່າຝາມັນນີ້ແຫຼະ ເບິດແລ້ວເນາະ ໄປເບິດແລ້ວເນາະ. ແຕ່ກໍຍັງດີທາງລົດມາພໍໄດ້ແຫຼະພີ່ນ້ອງ ແຕ່ຍາມຝົນກໍຊິລຳບາກກວ່ານີ້ ບໍລິເບິ່ງ ຊິມາຍາກແດ່ຈັກໜ່ອຍ. ສັນຍານມີຢູ່ບໍ່ ເບິ່ງກ່ອນ. ຊິໄດ້ແຕ່ສັນຍານໂທ ເບິ່ງ ສັນຍານມີບໍ່ແຕ່ເກົ່າຢູ່ນີ້ເນາະ? ມີ. ມີຢູ່ບໍ່? ມີ. ໃຄຢູ່ຊະ. ແມ່ນບໍ່? ມີ. ກໍໄດ້ຢູ່ເດ້ເນາະ. ໂດຍ. ກໍພໍມີ ພໍໄປພໍມາຢູ່. ເຈົ້າໃຊ້ຫຼັກເກົ້າບໍ່? ໂດຍ. ໂອເຄ ກໍຫຼິ້ນໄດ້ ແຕ່ກໍຫຼິ້ນເນັດອີ່ຫຍັງໄດ້ຢູ່. ໄດ້. ໂອເຄ ເຫັນບໍ່ຄລິບຕົວເອງມື້ວານ? ບໍ່ເຫັນ. ເອົາແລ້ວ ເຫັນແຕ່ອັນ ເຂົ້າໄປຊອກເບິ່ງບໍ່ເຫັນ ເຫັນແຕ່ໝູ່ແລ້ວສົ່ງມາໃຫ້ເບິ່ງ. ເຫັນແລ້ວບັດນີ້? ມັນເຂົ້າບໍ່ໄດ້ ແບບເຂົາເຈົ້າແຄປມານະ ບອກເຂົາເຈົ້າສົ່ງໃຫ້ເບິ່ງນີ້. ພີ່ນ້ອງເອີຍ ໂອ້ຍ ຄົນເບິ່ງຊິເປັນແສນແລ້ວເດ້ຫາ ຄລິບອ້າຍຄຸຍກັບເຈົ້າມື້ວານຢູ່ຮິມທາງ. ໂດຍ. ຊິເປັນແສນວິວແລ້ວເດ້. ພີ່ນ້ອງ ກໍບັນຍາກາດດີເນາະ ມີໂອກາດກໍຕາມມາຢ້ຽມນ້ອງເພິ່ນຢູ່ນາ ພີ່ນ້ອງເອີຍ ທັງເຮືອນທັງນາແຫຼະ ເອົ້າ ເພາະວ່ານ້ອງເພິ່ນວ່າຢູ່ນີ້ປະຈຳ ແລະເຮືອນຫັ້ນບໍ່ມີ ມີແຕ່ເຮືອນແມ່ເຖົ້າ. ແມ່ນ. ແມ່ເຖົ້ານີ້ເປັນແມ່ຂອງແມ່ເຈົ້າ? ແມ່ນ. ພໍ່ເຖົ້າຍັງບໍ່? ຍັງ. ພໍ່ເຖົ້າກໍຍັງ. ອັນເພິ່ນຢູ່ເຮືອນ? ຢູ່ນາແຫຼະ ຍາມມື້ແລງລະຍ່າງເຂົ້າ. ໂອ້ ລາວມີຖຽງຂອງລາວຕ່າງຫາກອີກ? ແມ່ນ. ໂດຍ ໂດຍ. ໂອ້ ອັນທີ່ລຸ່ມລົງໄປນີ້ແມ່ນດິນລາວ ແມ່ນ ໂຕນີ້ເນາະ? ແມ່ນ. ໂຕນີ້ລະເພິ່ນປັນໃຫ້ເຈົ້າບໍ່? ນາງເປັນພູດຂອງແມ່ເຈົ້າເລີຍ ໂດຍ ໂຕນີ້ເນາະ? ໂດຍ. ຍັງບໍ່ທັນໄດ້ປັນ ແບບເພິ່ນໃຫ້ເຮັດຊື່ໆນະ ຍັງບໍ່ທັນໄດ້ປັນ. ລູກລາວຈັກຄົນ ລວມທັງແມ່ເຈົ້າ? ຫຼາຍຄົນເດ້. ຢູ່ນາທົ່ງກະສອງ ຢູ່ອັນນີ້ກະຫ້າຫົກຄົນ ພຸ້ນບໍ່ຈັກ. ເຈົ້າ ເຈົ້າ. ຢູ່ພີ້ກະສາມ ຢູ່ນາທົ່ງກະສອງ. ບໍ່ເປັນຫຍັງ ແຕ່ວ່າຢ່າງໜ້ອຍກໍມີຢູ່ດອກ ມີພູດມີລາວຢູ່. ໂດຍ. ແຕ່ວ່າຖາມວ່າມັນໄກຈາກບ້ານບໍ່? ຕາມເບິ່ງ GPS ນີ້ປະມານ 3 ໄດ້ບໍ່ 3 ຫຼັກ ປະມານນີ້ແຫຼະພີ່ນ້ອງເອີຍ. ໂດຍ. ກໍບໍ່ໄກບໍ່ໃກ້ ແຕ່ວ່າໃກ້ບິນບໍ່ຕົກ. ຕ້ອງໄດ້ໃຊ້ເວລາຍ່າງມານີ້ປະມານສັກເຄິ່ງຊົ່ວໂມງແຫຼະ ໄປ ບ່າວລີເບິ່ງຢ່າງປະມານນັ້ນແຫຼະ. 3 ຫຼັກ 4 ຫຼັກ. ໄປກ້ານຂຽດມື້ຄືນ. ແມ່ນ. ມື້ແລງໄປບໍ່? ຍັງບໍ່ຮູ້ຄືກັນ. ຈັກຄົນຄັນໄປແຕ່ເກົ່າ? ໄປ ນ້າສາວມາສູ່ ໄປກະສາມຄົນ ເທື່ອກະແມ່ໄປກະສີ່ຄົນທັງແມ່. ແມ່ເຈົ້ານີ້ກໍໄປ? ໄປ. ໂອ້ ລາວກຳລັງໄລ່ງົວໄລ່ຄວາຍມາຜູກ. ອ້າຍເຫັນຄືເຫັນພາກັນໄຫ້ ເພິ່ນໄຫ້ຫຍັງ ເປັນຫຍັງ ເວົ້າເຖິງເລື່ອງຫຍັງຈັ່ງໄຫ້? ໄຫ້ແບບ ໝູ່ເວົ້າໄປຫຼິ້ນນຳໝູ່ ໄປບຸນນີ້ນະ ບໍ່ມີເງິນຊື້ ແລ້ວໝູ່ເວົ້າໃຫ້. ເຈົ້າ. ວ່າ ເອີ ມຶງຈ້າງໃຫ້ມີ ມຶງກໍຍັງບໍ່ມີແລ້ວວ່າ ມຶງທຸກວ່າ. ໝູ່ເວົ້າໃສ່. ແລ້ວກໍເລີຍເຫຼືອໃຈບາດນີ້. ເຮົາບໍ່ມີ ໝູ່ມີເນາະ ວ່າເວົ້າໃຫ້. ເຈົ້າ ໝູ່ໃນບ້ານຫະ ເພິ່ນເວົ້າເລື້ອຍ ເວົ້າເລື້ອຍບໍ່ ຫຼືວ່າຈັ່ງໃດ? ບໍ່ໄດ້ເວົ້າເລື້ອຍ ແຕ່ວ່າໄດ້ຍິນ ມັນໄດ້ຍິນ. ແມ່ນ ແບບໄປບຸນນຳໝູ່ນີ້ນະ ແບບເຮົາບໍ່ມີເງິນຊື້ເງິນຫຍັງ ແລ້ວກະໝູ່ເວົ້າໃຫ້. ເວົ້າແຕ່ຍັງນ້ອຍພຸ້ນບໍ່ ຫຼືວ່າໃຫຍ່ແລ້ວ? ບໍ່ ໃຫຍ່ຊຸມື້ນີ້ແຫຼະ. ເອົ້າ ໂອ້ ໂດຍ ຊ່າງວ່າແທ້ ເຈີໝູ່ເວົ້າໃສ່ເນາະ ຫຼືວ່າເປັນຄຳດູຖູກຢຽດຫຍາມຫັ້ນແຫຼະ ກໍເລີຍບໍ່ນ້ອຍອົກນ້ອຍໃຈປານນີ້. ຢ່າແຫຼະ ບໍ່ເປັນຫຍັງ. ກໍເຫັນພາກັນໄຫ້ວ່າຊັ້ນເນາະ ເຫັນໄຫ້ທັງແມ່ທັງອີ່ຫຼ້າເພິ່ນ ເຫັນນຳຄລິບອ້າຍໆເພິ່ນມາກ່ອນຫັ້ນດອກ ກໍບໍ່ໄດ້ເບິ່ງຄັກ ບ່າວລີກໍໄດ້ ພາກັນໄຫ້. ແມ່ເຈົ້າລາວໄຫ້ຫຍັງຊັ້ນ? ໄຫ້ນຳອ້າຍ ອ້າຍເສຍຢູ່ໄທ. ເສຍໃໝ່ໆໝາດໆນີ້ບໍ່ ຫຼືວ່າຈັ່ງໃດ? ຫາກໍໄດ້ 2 ປີນີ້ແຫຼະ. ຕາຍປີ 2023. ແລ້ວເປັນຫຍັງລາວຈັ່ງໄຫ້? ອ້າຍຖາມ ລາວຄິດຮອດມັ້ງ. ຊ່ຳໃດຫັ້ນອ້າຍເຈົ້າ? ຊ່ຳບໍ່ອ້າຍນີ້? ບໍ່ ຍັງນ້ອຍ ອາຍຸບັງ 18 19 ນີ້ແຫຼະ ແຕ່ວ່າມີຄອບຄົວແລ້ວ ລູກລາວກໍຫາກໍໄດ້ນີ້ນະ ຫາກໍເອົາ ລູກລາວກໍຍັງນ້ອຍໆ ລາວເສຍ. ເມຍເພິ່ນຢູ່ໃສຕອນນີ້? ຢູ່ເມືອງຄູນຄຳ ແຂວງຄຳມ່ວນບໍ? ບໍ່ ໄດ້ເມຍໄກ ໄດ້ເມຍຕ່າງແຂວງພຸ້ນ. ແມ່ນ. ເມຍເພິ່ນເອົາຜົວໃໝ່ແລ້ວ? ບໍ່ຮູ້. ບໍ່ໄດ້ຕິດຕໍ່ກັນເລີຍ? ບໍ່. ລາວກໍລ້ຽງລູກຢູ່ພຸ້ນ ບາດນີ້ຢູ່ຄຳມ່ວນພຸ້ນ. ແມ່ນ. ບ່າວລີນັ່ງຄຸຍກັບນ້ອງເພິ່ນມື້ວານນີ້ ນ້ອງເພິ່ນບອກວ່າ ພີ່ນ້ອງມີຢູ່ຫົກຄົນ ແລະ ເສຍຊີວິດສີ່ຄົນ. ໂດຍ. ຜູ້ໜຶ່ງເສຍຢູ່ໄທ. ໂດຍ. ແລະ ອີກສາມຄົນເສຍຢູ່ລາວບໍ ຫຼືຈັ່ງໃດ? ແມ່ນ ເສຍແບບຄົນກິນອີ່ຫຍັງນີ້ນະ ແບບຍັງນ້ອຍໆຕາຍ. ຜູ້ຊາຍຈັກຄົນ ຜູ້ຍິງຈັກຄົນທີ່ເສຍໄປ? ບໍ່ຮູ້ນຳແມ່. ເຈົ້າບໍ່ທັນເຫັນຊ້ຳ ເພິ່ນເລົ່າໃຫ້ຟັງຊື່ໆ. ແມ່ນ. ໂອເຄ ແຕ່ວ່າຜູ້ເສຍນີ້ເຈົ້າຮູ້ຈັກກັນຢູ່? ຮູ້ຈັກ. ເຫັນກັນຢູ່ຫັ້ນນະ? ເຫັນ. ໂດຍ ໂດຍ. ໂອເຄ ກໍຍັງເຫຼືອແຕ່ລາວບັດນີ້ ຕາມທີ່ນ້ອງເພິ່ນເລົ່າໃຫ້ຟັງ. ຍັງອ້າຍຜູ້ໜຶ່ງ. ຍັງເຫຼືອແຕ່ເຈົ້າກັບອ້າຍຫັ້ນແຫຼະ. ອ້າຍຢູ່ໄທບໍຕອນນີ້ຫັ້ນນະ? ແມ່ນ ໄປເຮັດຢາ. ຢູ່ໃສ ເຈົ້າເວົ້ານຳອ້າຍວານນີ້? ໄປເຮັດຢາຢູ່ອີ່ຫຍັງ? ແຕ່ອ້າຍຈື່ຢູ່ ຟັງຢູ່ ເຈົ້າຊິຈື່ບໍ່? ຢູ່ແຖວບ້ານແພງນີ້ ຈັກອີ່ຫຍັງເຮົາລືມ. ບ້ານແພງນີ້ນະຄອນພະນົມ ອຳເພີບ້ານແພງ. ແຕ່ເຈົ້າເວົ້ານຳອ້າຍວານນີ້ວ່າຢູ່ຂອນແກ່ນ. ໃກ້ໆດຽວລະ. ບໍ່ແມ່ນ ແຕ່ວ່າອ້າຍວ່າສ່ວນຫຼາຍຢູ່ອຳເພີບ້ານແພງນີ້ ໄດ້ຍິນເຂົາເຈົ້າເວົ້າ. ແຖວບ້ານນາຍາງ ແລ້ວກະແຖວຫົວຫາດ ແລ້ວກະແຖວອີ່ຫຍັງວະ? ມັນຫຼາຍບ້ານເດ້. ຢ່າດອກ ບໍ່ເປັນຫຍັງ ເພິ່ນກໍໄປເຮັດງານຫາເງິນ. ຍາມໃດເພິ່ນມາ? ບໍ່ຮູ້. ຫ່າງກັບເຈົ້າຈັກປີ? ປະມານ ລາວກໍປະມານ 18 19 ນີ້ແຫຼະບໍ? ໂອເຄ. ເຈົ້ານັ້ນຈັກປີຕອນນີ້? 15. 15 ປີ. ແຕ່ກໍໂຕໃຫຍ່ແລ້ວເດ້ເນາະ. ຫຼືວ່າໃຫຍ່ນຳເສື້ອຊື່ໆ? ເປັນຫຍັງຄືຍັງໃສ່ເສື້ອໂຕເກົ່າຢູ່? ມີເສື້ອຈັກໂຕ? ນີ້ເດ້ ໂຕນີ້. ມີແຕ່ໂຕນີ້ນະ ໃໝ່ແດ່ເບິ່ງຊົງ. ແມ່ນ. ສາວເສື້ອແດງໃນຕຳນານຢູ່ບໍ່? ເຫັນໃສ່ເສື້ອແດງ ວານນີ້ໃສ່ເສື້ອແດງ. ໂດຍ ພີ່ນ້ອງເອີຍ ອາບນ້ຳອາບໃນຢູ່ຫ້ວຍພຸ້ນ. ແມ່ນ. ມັນອາບໄດ້ຢູ່ບໍ່ ໜາວແບບນີ້? ອ້າຍຍອມແຫຼະ ໜາວແບບນີ້. ການໃຊ້ຊີວິດເຈົ້າມັນລຳບາກແບບໃດຫຼາຍຢູ່ນານີ້? ຄວາມລຳບາກເຈົ້າມັນເປັນແນວໃດ? ອັນນີ້ກໍຈັກຊິເວົ້າແບບໃດ ແບບນ້ຳອີ່ຫຍັງມັນກໍຢູ່ໄກຫັ້ນນະ. ມັນອະທິບາຍໃຫ້ຟັງຍາກ. ເອົາ ການໃຊ້ຊີວິດແຕ່ລະມື້ມັນກໍມີນ້ຳ ມັນຕ້ອງມີນ້ຳມີໄຟແຫຼະ ຄັນຢາກໃຫ້ຢູ່. ແມ່ນ. ຖຽງຢູ່ ກະໃຫ້ມັນໂອເຄແດ່ ແຕ່ວ່ານີ້ນ້ອງເພິ່ນກະ ຖຽງນີ້ກະສ່ຳໜຶ່ງພີ່ນ້ອງ ແຕ່ຫຼັງຄານີ້ໄຄແດ່ແລ້ວ ມຸງແດ່ແລ້ວ ແຕ່ວ່າເປັນຝາໄມ້ກະພາດຢູ່ ແຕ່ວ່າໝ່ອງນ້ອງເພິ່ນນອນຫັ້ນເປັນ ໄກ່ເຂົ້າແລ້ວ. ເປັນອັນນີ້ ເປັນຝາໄມ້ເພິ່ນທັບ. ໂອເຄ ພີ່ນ້ອງ ໂຄມອັນນັ້ນບໍ່ ໄປກາງເຂດຮະ? ແມ່ນ. ໄປອີ່ຫຼີບໍ່ ຫຼືວ່າຕົວະອ້າຍຊື່? ໄປອີ່ຫຼີ. ໄປອີ່ຫຼີ. ໂອ້ຍເນາະ ຢາກຖ່າຍຄລິບໄປກາງເຂດນຳເດ້ ຈັກ ໄປ ສົມມຸດວ່າເຈົ້າໄປ 7 ໂມງ ຈັກໂມງຈັ່ງມາ? ເທື່ອກະ 12 ໂມງ 1 ໂມງມາ. ບ່າຍໂມງກາງຄືນພຸ້ນ. ແມ່ນ. ປາດໂທ້ ໄກອີ່ຫຼີ. ໄກ ລົງຮອດໃຕ້ພຸ້ນ. ໂອ້ ແຕ່ວ່າຕ້ອງມີໝູ່ໄປ. ແມ່ນ. ຜູ້ດຽວບໍ່ໄຫວແລ້ວ. ບໍ່ຫານ ຜູ້ດຽວ ບໍ່ຫານໄປ. ລຸ່ມໆນີ້ເປັນຫ້ວຍເນາະ. ແມ່ນ. ຊື່ໄປເລີຍ. ແມ່ນ. ຫ້ວຍຫຍັງອັນທີ່ເຈົ້າວ່າຕອນນີ້? ຫ້ວຍພ້ອງ. ໂອ້ ໂດຍ. ຂ້າມໄປທາງພຸ້ນກໍຫ້ວຍເດື່ອ. ໂດຍ ຫ້ວຍພ້ອງ ຫ້ວຍເດື່ອ. ໂດຍ. ກໍພໍຢູ່ຢູ່ພີ່ນ້ອງ ແຕ່ວ່າມັນກໍຊິ ນ້ຳມີຕະຫຼອດບໍ່ລະ? ບໍ່. ຍາມເດືອນໃດມັນເບິດ? ເດືອນ 4. ເດືອນ 4. ແມ່ນ. ເຈົ້າອາໄສໃຊ້ບັດນີ້? ຂວັດນ້ຳສ້າງແບບໃນຫ້ວຍນະ ນ້ຳອອກແລ້ວກໍຂວັດ. ຄັນສົມມຸດມີເງິນຊິເຈາະນ້ຳບໍ່? ຢາກເຈາະຢູ່ບໍ່? ເຈາະ. ຈົນດິນນ້ອງເພິ່ນຢູ່ສູງເຕີບໄດ໋ພີ່ນ້ອງ ຄັນເຈາະກໍຄືຊິຫຼາຍແມັດເຕີບ ບໍ່ລີເບິ່ງ ມັນດິນແບບຄ່ອຍໆລົງລຸ່ມພຸ້ນ ຄ້າຍໆຢູ່ພູເຂົານະ ນີ້ພູເຂົາ ພູເຂົາ ພູເຂົາລູກໜຶ່ງ ແຕ່ວ່າມັນບໍ່ສູງປານໃດ ດິນເນີນໆຂຶ້ນ. ໂອເຄ ໂອເຄ ໃຊ້ຜ້າຫົ່ມເຈົ້າຫົ່ມ? ຜ້າຫົ່ມກໍຕົວນັ້ນ. ອັນນັ້ນໂຕສີໃດ? ແມ່ນວ່າສອງຮະ? ບໍ່ ອັນນີ້ແຕ່ຂອງອ້າຍ ແຕ່ນີ້ຂອງເຮົາ ແລ້ວກໍຕົວນັ້ນສອງໂຕ. ກະຍັງຫຍັງຊະ? ອັນນີ້ນະ. ອັນນີ້ກະຍັງລຸ່ມນີ້ ກະຕ່າ. ເອີ້ນ ເຈົ້າເອີ້ນກະຕ່າ. ແຕ່ກະແປນດີ ເຄື່ອງຂອງບໍ່ຫຼາຍພີ່ນ້ອງ ໝ່ອງຢູ່ ໝ່ອງອັນນີ້ນ້ອງເພິ່ນກໍໄດ້. ໃຊ້ໂທລະສັບອ້າຍເບິ່ງນີ້ໄດ້ບໍ່? ໄດ້. ລຸ້ນໃດເຈົ້າໃຊ້? ຍັງໃໝ່ຢູ່ບໍ່? ແກະເບິ່ງດູ ແກະເຄສເບິ່ງດູ. ມັນ ຈໍມັນເສື່ອມເທື່ອແລ້ວໄປ. ໃຜຊື້ໃຫ້? ແມ່. ເທົ່າໃດຮະ? ຕອນນັ້ນລ້ານປາຍ. ເບິ່ງ ຈັບເບິ່ງ ໂທດ ມັນແຕກເບິດແລ້ວ. ໂອ້ຍ ດິນມັນກໍຄ້າງແລ້ວ. ຈໍແຕກເບິດເລີຍ. ດິນມັນກໍ ຈໍມັນເສື່ອມເທື່ອແຫຼະ. ໄປປ່ຽນຈໍເອົາ. ລ້ານປາຍ ປະມານ 2000 ບາງຊ່ວງ. ໂອເຄ ອັນນີ້ຈໍບໍ່ ຫຼືຟິມ? ຟິມ. ຟິມແຕກ. ຈໍກໍແຕກແລ້ວ. ຈໍກໍແຕກຄືກັນ. ໂອເຄ ພີ່ນ້ອງເອີຍ ປະມານນີ້ເນາະ ໝ່ອງພັກໝ່ອງເຊົາ. ໂດຍ. ໝ່ອງຢູ່ອາໄສເພິ່ນ. ລົດໄຖຄັນໜຶ່ງ ເປັນຂອງລົດໄຖເຈົ້າເອງ? ຂອງແມ່ເອງ. ແລ້ວລົດຈັກບໍ່ມີ? ໄຖນາເປັນບໍ່? ບໍ່ ມີແຕ່ອ້າຍຜູ້ດຽວເປັນ. ຄັນອ້າຍບໍ່ມາກະຫວ່ານໝູ່ ຈ້າງໝູ່. ໂດຍ. ໂອ້ ອັນມີແຕ່ ຄັນສົມມຸດວ່າຮອດຍາມນາແລ້ວໃຫ້ລາວມາ ຄັນລາວບໍ່ມາແລ້ວກໍໃຫ້ຄົນອື່ນ ເພາະວ່າເຈົ້າເຮັດບໍ່ໄດ້. ບໍ່ເປັນ ລາວບໍ່ເປັນ. ບໍ່ເປັນບໍ່ ຫຼືວ່າລາວບໍ່ແຂງແຮງ? ບໍ່ເປັນ ແລ້ວກໍທາງລາວບໍ່ແຂງແຮງແດ່. ໂອເຄ. ຄັນເຈົ້າເວົ້ານຳອ້າຍມື້ວານນີ້ ເພິ່ນວ່າເພິ່ນຢາກໄດ້ເຮືອນຢູ່ ຢາກໄດ້ລົດຈັກ ຂັບໄປຂັບມາ ອອກແຕ່ບ້ານແຕ່ນີ້ໄປຫາຄ້າຂາຍລະມັນງ່າຍ. ໂດຍ. ຄືນ້ານ້ອງເພິ່ນນີ້ ຊື່ທາງໄປເລີຍກໍແມ່ນຕຳໝ່ອງຂາຍຂຽດ ຂາຍທີ່ບໍລິສຳພາດຢູ່ມື້ວານນີ້ ຢູ່ຮິມທາງຫັ້ນ ແລະ ຄັນເຈົ້າມີເງິນມີທອງອີ່ຫຼີ ຄັນເຈົ້າຫາເງິນໄດ້ແລ້ວ ເຈົ້າຊິເຮັດຢູ່ໃສເຮືອນເຈົ້າ? ຢູ່ບ້ານ ຫຼືວ່າຢູ່ນາພີ້? ຢູ່ບ້ານ ມັນໃກ້ໄຟຟ້າ. ຢູ່ພີ້ມັນບໍ່ມີໄຟເນາະ. ແມ່ນ. ຕ້ອງໄດ້ຕໍ່ອອກມາອີກ. ຕໍ່ຫຼາຍ ມັນຫຼາຍແມັດ. ຈັກຊິແຮງ ຈັກຊິຮອດບໍ່ຮອດເທົ່າໃດຫຼັກ ໜັກເຕີບຢູ່. ຊື້ສາຍໄຟນີ້ກໍບໍ່ໄດ້ແມ່ນງ່າຍ. ໂອເຄ ມີແລ້ວບໍ່ສະດິນຢູ່ບ້ານເຈົ້າ? ບໍ່ມີ. ດິນແມ່ເຖົ້າ ມີແຕ່ດິນແມ່ເຖົ້າ. ແມ່ນ. ເພິ່ນບໍ່ໄດ້ແບ່ງໃຫ້ບໍ່? ບໍ່ ມັນພໍດີເຮືອນແມ່ເຖົ້າກໍພໍດີແຕ່ຍໍເຮືອນຊື່ໆນະ ມີອ້ອມຍໍເຮືອນຊື່ໆ. ໂດຍ ໂອເຄ ລາວກໍພໍໄດ້ແຕ່ດິນລາວ. ແມ່ນ ພໍໄດ້ແຕ່ຢູ່ຊື່ໆເນາະ. ໂດຍ. ຊັ້ນຊະ ໂອເຄ ໂອເຄ ພີ່ນ້ອງເອີຍ ແຕ່ວ່າຫຼັກໆແລ້ວນະ ຊີວິດເຈົ້ານະຢູ່ປ່າຢູ່ນາພີ້. ແມ່ນ. ບໍ່ໄດ້ເຂົ້າບ້ານ. ມີແຕ່ຍາມບຸນເຂົ້າໄປຫຼິ້ນ ແລ້ວກໍນອນເຮືອນແມ່ເຖົ້າ. ເຂົ້າກໍຍ່າງໄປ. ແມ່ນ. ແລ້ວກໍຕ້ອງຍ່າງໄປຕາເວັນແດ່ ມືດບໍ່ໄດ້ເດ້ເນາະ. ແຕ່ລົດເຂົາເຈົ້າກໍທ່ຽວຢູ່ ເຫັນລົດຈັກທ່ຽວຢູ່ເດ້ພີ່ນ້ອງ. ທາງນີ້ທະລຸໄປໃສລະ? ໄປດົງເຫັນ. ອອກໄດ້ເລີຍບໍ່? ໄດ້ ແຕ່ມັນມີຫຼາຍແຍກ ຄັນອ້າຍຊິໄປ ມັນຊິງົງອີກເດ້ເນາະ. ໂດຍ. ຄັນອ້າຍມາທະລຸມາແຕ່ດົງເຫັນກໍໄດ້ຄືກັນ ມາທາງນີ້ກໍໄດ້. ໄດ້ ແຕ່ຢ້ານອ້າຍບໍ່ ທາງໃດໃກ້ກວ່າ? ທາງນີ້ແຫຼະໃກ້ກວ່າ. ທາງນີ້ໃກ້ກວ່າອີກ ເອົາແລ້ວ. ແມ່ນ. ຮະ ເຈົ້າຕ້ອງພາໄປ ບ່າວແກ້ວ ເຈົ້າຕ້ອງລອງເອົາລົດຈັກລອງຂີ່ເມືອເບິ່ງເດີ. ເອົາ ມັນຊິໄດ້ຮູ້ເດ້. ເອົາ ຢາກຮູ້ທາງຫັ້ນນະ ຄວາມໝາຍວ່າ ມັນຕື່ນແລ້ວ. ໂອເຄ ມັນຊິຄ່ຳ ດຽວຊິໃຫ້ອ້າຍເພິ່ນມາຄຸຍນຳເດີ. ໂດຍ. ໄປເອົາອັນນັ້ນນຳລົດອ້າຍນີ້ໄປ ມາສູ່ແມ່ຕູ້ກິນປະ. ໄປ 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 ໄປ. ໄປແລ້ວ ມຶນຕີນແລ້ວ. ໄປ ພາຍ່າງມາຊິບາດນີ້. ຍ່າງບໍ່ໄດ້ອີກ ຈຶ້ງກ່ອນ ຈຶ້ງກ່ອນ. ມີບັນຫາແລ້ວບັດນີ້. ແມ່ເອີຍ ເຈົ້າບໍ່ນັ່ງຂັດຕະໝາດໂລດ. ນັ່ງຂັດຕະໝາດໂລດກໍໄດ້ ມຶນແລ້ວ. ເອົາໄມ້ຫັ້ນຍັດໃສ່ ເອົາໄມ້ຍັດໃສ່. ເອົາລະ ບໍ່ ເອົາໄມ້ຍັດໃສ່ລະເຊົາ. ບໍ່ ຄ່ອຍໆ ບໍ່ຟ້າວ ບໍ່ຕ້ອງຟ້າວປານນັ້ນ. ໂອ້ຍ ອັນນີ້ອູ່ຂີ່. ໂດຍ. ຂີ່ໄດ້ບໍ່? ໄດ້. ໂອ້ ເຈົ້າ ນີ້ຄັນ ຄັນເບັດ ຄັນເບັດຄັນຫຍັງລາວຕຽມໄວ້ໃສ່ ມີລົດໄຖຄັນໜຶ່ງ. ໂດຍ. ແລ້ວກະທາງຫຼັງນີ້ເປັນ ເຟືອງຫຍ້າ. ເປັນຫຍ້າເນາະ ໂດຍ ເປື່ອຍໄປເລີຍ ເປັນປຶບ ແລ້ວກະເປັນຝາໄມ້ກະພາກນະ. ສະຫຼຸບນ້ອງເພິ່ນນອນຢູ່ນີ້. ໂດຍ. ແຕ່ວ່າຍາມຝົນຫັ້ນແຫຼະຊິບໍ່ໄຫວ ແຕ່ວ່າຍາມນີ້ກະບໍ່ແລງເບິ່ງກວ່ານີ້ ມັນໜາວ ໜາວ ບໍ່ແມ່ນງ່າຍພີ່ນ້ອງເອີຍ. ໂອ້ ອັນນີ້ກະນ້ຳ. ແມ່ນ ເບິດແລ້ວກະມາຕັກໃສ່. ນ້ຳກິນຄືກັນນີ້ກະໄດ້. ໂດຍ. ໃສ່ຢູ່ເນາະ. ກະໃສ່ຄັກຢູ່ພີ່ນ້ອງເອີຍ. ແລ້ວກະທາງຫຼັງນີ້ເປັນໜອງ ແຕ່ວ່ານ້ຳແຫ້ງແລ້ວເນາະ. ໂດຍ. ໜອງເຈົ້າເອງ ເນາະ ແມ່ນ. ໂອເຄ ແຕ່ບໍ່ມີນ້ຳກ້ວຍນະກະແມ່ນ. ແມ່ນ. ເຕັມໝົດຢູ່ພີ່ນ້ອງເອີຍ. ຖຽງນ້ອຍໆ ຖຽງລາວກະຈັກຊິວ່າແພດໃສ່ຖຽງໃຜ. ເຈົ້າວ່າຊ່ຳຖຽງອັນເອື້ອຍແຕັບບໍ່ຊ່ຳແຫຼະ ຖຽງເອື້ອຍແຕັບຊິໃຫຍ່ກວ່າ ໂຕບ່າວຈັນເຮັດໃຫ້ຮະ. ຖຽງນີ້ນ້ອຍໜຶ່ງ ອັນຊິຊ່ຳຖຽງນ້ອງກິກນີ້ແຫຼະ. ເອົ້າ ເນາະ. ໂດຍ. ບໍ່ແກ້ວເນາະ ປະມານກັນ ແຕ່ວ່າຖຽງນ້ອງເພິ່ນກະໄລ່ລຽກກັນຫັ້ນແຫຼະ. ອາກາດດີພີ່ນ້ອງ ພໍຢູ່ຢູ່ ຢູ່ໃນນີ້ກະໄດ້ ແຕ່ວ່າກະການ ໃຊ້ ລຳບາກຕອນນ້ຳເບິດແຫຼະ ຕອນນັ້ນແຫຼະ. ລຳບາກນ້ຳເນາະນ້ອງເນາະ. ໂດຍ. ບໍ່ມີນ້ຳມີໃນ ຍາມເດືອນ 4 ເດືອນ 5. ໂດຍ. ປະມານ 2-3 ເດືອນນະ ເບິ່ງຊົງຊິລຳບາກ. ໂອເຄ ຟາກໄປນີ້ບໍ່ແມ່ນໂຕນີ້ ບໍ່ ດິນລັດໂຕນີ້. ໂອ້ ໂອເຄ ຈະປູກໄມ້ວິກຢູ່. ໄມ້ພິກເຈົ້າບໍ່ປູກນີ້? ພິກແມ່ປູກ. ແມ່ປູກ. ໂດຍ. ປູກບໍ່ເປັນນະເບິ່ງເຈົ້ານີ້. ຕອນນັ້ນກໍແມ່ຂອງລາວປູກ. ແມ່ນ. ຜູ້ສາວປູກລາວວ່າໃຫ້ງາມພຸ້ນວ່າແຕ່ເກົ່າ. ໂອເຄ ອ້າຍກໍບໍ່ມີຫຍັງມາຝາກຫຼາຍໆ ຫຼືວ່າຊັ້ນວ່າຊີ້ນະ. ເອົາພໍໄດ້ ອັນ ອ້າຍໃຫ້ເຈົ້າອັນໜຶ່ງວານນີ້ເນາະ ກິນເບິດແລ້ວບໍ່? ຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງ. ໃຜກິນ? ໃຜເປັນຄົນກິນ? ພໍ່ແລ້ວກໍເຮົາ. ໂອເຄ ຂອບໃຈ ບໍ່ເປັນຫຍັງ. ບໍ່ໄດ້ຕົ້ມສູ່ເພິ່ນກິນມື້ແລງເດີ. ໂອເຄ ເອົາແນວນັ້ນແຫຼະເດີ ດຽວໄປຄຸຍນຳທາງອ້າຍເພິ່ນ. ພີ່ນ້ອງ ນີ້ກໍເປັນທີ່ຢູ່ທີ່ພັກອາໄສຂອງນ້ອງສາວ. ລາວຊື່ຫຍັງ ຊື່ເຈົ້າກີ້ນີ້? ຜູ້ຂັບລົດຈັກກີ້ນີ້ ຊື່ນ້ອຍ ແຕ່ວ່າຊື່ຫຼິ້ນຊື່ອິ້ວ. ນ້ອງອິ້ວ. ໂດຍ. ຊື່ແທ້ບໍ່ ຊື່ນ້ອຍນີ້? ແມ່ນ ຊື່ຫຼິ້ນກໍຊື່ອິ້ວ ແບບໄປຫຼິ້ນແລ້ວກໍເຈົ້າເອີ້ນແບບນັ້ນ. ເປັນຫຍັງຈັ່ງເອີ້ນອິ້ວ? ບໍ່ຮູ້ແຫຼະ. ນາງອິ້ວ ແບບວ່າ ຊື່ອິ້ວ. ແມ່ນ ຊື່ຫຼິ້ນແບບຊື່ ຊື່ແທ້ນີ້ຊື່ນ້ອຍ. ໂດຍ. ຄັນເວົ້າວ່າ ສົມມຸດວ່າມີຄົນຫຼົງທາງນີ້ ຖຽງນາງນ້ອຍຢູ່ໃສ? ເຂົາເຈົ້າພໍຈັກຢູ່. ໂອເຄ ນ້ອງອິ້ວ ພີ່ນ້ອງ ນ້ອງອິ້ວ ຫຼືວ່ານ້ອງນ້ອຍ ນ້ອງນ້ອຍກໍໄດ້ ເພາະວ່າມື້ວານນີ້ນ້ອງເພິ່ນກໍວ່ານ້ອງນ້ອຍ. ມາຢູ່ມາເຫັນແລ້ວ ນ້ອງເພິ່ນກໍມີດິນຢູ່ ດິນນາເດ້ພີ່ນ້ອງ ແຕ່ດິນຢູ່ເຮືອນບໍ່ມີວ່າຊັ້ນ. ໂດຍ. ການເປັນຢູ່ກໍບໍ່ສົມບູນເນາະ ເລື່ອງນ້ຳແດ່ ເລື່ອງໄຟແດ່ ເພາະວ່າຢູ່ນາແນ່ນອນແຫຼະ ໄຟມັນກໍບໍ່ໄດ້ຢູ່ແລ້ວ ສ່ວນຫຼາຍມັນໄກບ້ານເດ້. ແຕ່ວ່າມັນລຳບາກນີ້ຄືນ້ຳນີ້ແຫຼະພີ່ນ້ອງເອີຍເນາະ. ສາກໂທລະສັບກະທ່ຽວ. ແມ່ນ. ຄັນເຈົ້າມີແບບນີ້ລະຊິເຫິງແດ່ ນີ້ power bank ຂະໜາດສາກ ລຳພັງສາກຊື່ໆນີ້ໄດ້ຢູ່ປະມານ 4-5 ມື້ພຸ້ນໃດ໋. ຄັນວ່າສາກຊ່ຳເຈົ້າເບິ່ງນີ້ຊື່ໆນີ້ ແຕ່ອັນນີ້ມັນຢາກເສື່ອມແລ້ວ ແຕ່ບໍລີກໍຕ້ອງພົກຕິດລົດຕະຫຼອດ. ມັນຕ້ອງໄດ້ໃຊ້ ຕ້ອງຊື້ມາໃຊ້ແລ້ວໄດ້ຢູ່ພີ່ນ້ອງເອີຍ. ແນວນັ້ນເດີຫຼ້າເດີ ສະບາຍດີ ຢູ່ດີມີແຮງເດີ ໃຫ້ລ່ຳລວຍປີໃໝ່. ໂດຍ. ໄປພີ່ນ້ອງເອີຍ ແລ້ວຈັ່ງວ່າກັນ ມີແຕ່ບໍລີມາຢ້ຽມນ້ອງເພິ່ນ ມາຮອດຖຽງຫ້ອງພັກຫ້ອງເຊົາເພິ່ນແລ້ວ ກະອຸດົມສົມບູນ ແຕ່ວ່າກະການໃຊ້ຊີວິດຄືບໍລີເວົ້າຫັ້ນແຫຼະ ມັນກະບໍ່ຄ່ອຍດີປານໃດ ບໍ່ຄ່ອຍສະດວກປານໃດຫັ້ນນະ. ການຢູ່ການກິນ ອາຫານການກິນກະຢູ່ກັບທຳມະຊາດຫັ້ນແຫຼະ ກິນຜັກກິນຫຍ້າ ກິນປູກິນປາ ກິນກົບກິນຂຽດໄປຫັ້ນແຫຼະ. ນ້ຳໃນກໍບໍ່ທົ່ວບໍ່ເຖິງ ຕາມນ້ອງເພິ່ນວ່າ ແລ້ວກໍເຂົ້ານ້ຳກໍບໍ່ກຸ້ມກິນ ນານ້ອງເພິ່ນກໍກວ້າງຢູ່ເດ້ ແຕ່ວ່າເປັນນາໂຄກ ມັນກໍເຂົ້າບໍ່ງາມແນ່ໆແຫຼະ ນາໂຄກນ້ຳບໍ່ຢູ່ເນາະ. ອັນໃດກໍແລ້ວແຕ່ເນາະ ອັນນີ້ເປັນຖຽງນາຂອງນາງນ້ອຍ ຫຼືວ່ານາງອິ້ວເພິ່ນເນາະ ໝ່ອງຢູ່ທັງຖຽງທັງເຮືອນຫັ້ນແຫຼະ ເພິ່ນບໍ່ມີເຮືອນວ່າຊັ້ນ ມີແຕ່ເຮືອນແມ່ເຖົ້າ ດິນລາວກໍຫອມໆເນາະ. ເອົ້າ ແນວໃດກໍຕິດຕາມເຄສນ້ອງເພິ່ນໃນຕອນຕໍ່ໆໄປເນາະ. ສຳລັບຄລິບນີ້ບໍລີໄປກ່ອນແລ້ວ ບໍລີລົງຄລິບມື້ວານນີ້ ໂອ້ ພີ່ນ້ອງໃຫ້ຄວາມສົນໃຈກັນຫຼາຍແຮງ ແລ້ວຈັ່ງວ່າກັນໃໝ່ຄລິບໜ້າ ຄລິບນີ້ບາຍບາຍ ເຈີກັນໃໝ່ພີ່ນ້ອງ ໂດຍ.